今天我们来学习一些跟职业相关的单词。医生，ທ່ານໝໍ，ທ່ານໝໍ；护士，ນາງພະຍາບານ，ນາງພະຍາບານ；警察，ຕຳຫຼວດ，ຕຳຫຼວດ；军人，ທະຫານ，ທະຫານ；工人，ກຳມະກອນ，ກຳມະກອນ；农民，ຊາວກະສິກອນ，ຊາວກະສິກອນ；消防员，ຕຳຫຼວດດັບເພີງ，ຕຳຫຼວດດັບເພີງ；空姐，ສາວໂອເຕັດ，ສາວໂອເຕັດ；飞行员，ນັກບິນ，ນັກບິນ；司机，ຜູ້ຂັບລົດ，ຜູ້ຂັບລົດ；导游，ຜູ້ນຳທ່ຽວ，ຜູ້ນຳທ່ຽວ；翻译，ຜູ້ແປ，ຜູ້ແປ；ນາຍພາສາ，ນາຍພາສາ；设计师，ນັກອອກແບບ，ນັກອອກແບບ；工程师，ນັກວິສະວະກອນ，ນັກວິສະວະກອນ；